ແຈນ ອັນຍອງ ສະບາຍດີ. ມື້ນີ້ກໍເຮົາກໍມາເຈີກັນ EP ທີ 2 ເນາະ ການເລົ່າກ່ຽວກັບວິທີການຕັດຕໍ່ຂອງແອັບ KineMaster. ຫວັງວ່າທຸກຄົນທີ່ເບິ່ງຄລິບແລ້ວນີ້ຈະເຂົ້າໃຈ, ຖ້າວ່າບໍ່ເຂົ້າໃຈອີ່ຫຍັງແລ້ວກໍຄອມເມັນບອກອີກ ແລ້ວຈະອະທິບາຍຢ່າງລະອຽດຄລິບຕໍ່ໄປອີກ. ຖ້າວ່າຍັງບໍ່ເຂົ້າໃຈ ຫຼືວ່າເວົ້າໄວເກີນໄປບໍ່ ຫຼືເຮັດໄວເກີນໄປບໍ່ ບໍ່ເຂົ້າໃຈ ກໍສາມາດຍ້ອນຄືນເບິ່ງຄລິບວິດີໂອໄດ້ເນາະ. ອັນນີ້ເຮົາຈະແນະນຳໃຫ້ຮູ້ຈັກກັນບາດດຽວເລີຍຄລິບນີ້ຫັ້ນ ເພື່ອບໍ່ເປັນການເສຍເວລາ ແບບເບິ່ງຄລິບໜຶ່ງແລ້ວຮູ້ກັນໝົດໄປເລີຍຊີ້ນະ. ແບບເຮົາໜ້າຈະແນະນຳແຕ່ລະອັນແຕ່ລະອັນວ່າມັນມີໜ້າທີ່ອີ່ຫຍັງແດ່ ຈັ່ງຊີ້ເອົາເນາະ ມັນຈຶ່ງງ່າຍແລະໄວ. ເຮົາກໍເຂົ້າທີ່ແອັບ KineMaster ກັນເລີຍ. ແລ້ວເຮົາກໍເອົາວິດີໂອເກົ່າຂອງເຮົາທີ່ເຮົາໜ້າເຮັດຄລິບແລ້ວນີ້ໄວ້ເນາະ, ຈິເຂົ້າມາຄລິບນີ້ເລີຍ, ແກ້ໄຂ, ຈິເຂົ້າໄປທີ່ຂຽນເປັນວິກນີ້ເລີຍເນາະ. ນີ້ຄລິບເກົ່າຂອງເຮົາຍັງບໍ່ຕັດຕໍ່ແລ້ວເນາະ. ອັນນີ້ກະເຮົາກະມາຕັດຕໍ່ໄປນຳກັນເລີຍ. ໂອເຄ. ຢູ່ນີ້ທຸກຄົນສັງເກດເຫັນບໍ່ວ່າມັນຈະມີແບບຄາຕູນອີ່ຫຍັງຂຶ້ນມາ? ດຽວປ່ຽນສີກ່ອນ, ເອົາສີຫຍັງ ສີແດງເນາະ ມັນຈຶ່ງເຫັນ. ໂອເຄ. ມັນມີແບບຍະວ່າງຢູ່ນີ້ ເຫັນບໍ່? ໝາຍ ຂ້າງໜ້າໝາຍວົງມົນສີແດງອັນນີ້ ຖ້າເຮົາຢາກໃສ່ ເຮົາກໍຈິບ່ອນນີ້ໄດ້ເລີຍ ແບບນີ້ ຈິແລ້ວມັນກໍຈະມີຂຶ້ນມາແບບເອຟເຟັກການປ່ຽນຟ້າ ແບບໃຫ້ມັນແບບເປັນມົນໆ ແລ້ວເຮັດໃຫ້ເບິ່ງເລີຍເນາະ ເພື່ອທີ່ວ່າບໍ່ເຂົ້າໃຈ. ອັນນີ້ເຮົາກໍຈະສາມາດຊື້ໄດ້ຈາກຮ້ານຄ້າມັນ Samsung Smart ແລ້ວມັນກໍຈະມີອອກມາແບບນີ້ໃຫ້ ແລ້ວແຕ່ເຮົາຈະເລືອກ ແບບມັນມີໝູນພ້ອມເດ້ ມີໝູນ ມີສະຫຼັບ ແບບປ່ຽນສາກຫັ້ນນະ ເຂົາເອີ້ນປ່ຽນສາກ ແບບປ່ຽນໜ້າໃໝ່ ແບບນີ້. ຖ້າເຮົາບໍ່ເອົາ ເຮົາກໍໃສ່ວ່າໄມ່ມີເລີຍເນາະ. ປ່ຽນຊຸດດາວແບບນີ້ ແບບນີ້ເລີຍເນາະ. ຖ້າເຮົາຢາກໃສ່ແບບ ເຮົາລອງເບິ່ງກັນວ່າມັນເປັນຈັ່ງໃດ. ເດ້ ແລ້ວມັນກໍປ່ຽນສາກມາອັນນີ້ ຫຼືວ່າເຮົາຈະໃສ່ແຖວຕໍ່ໄປກໍໄດ້. ແລ້ວກະອັນທີສອງຂອງເຮົາ ເປັນອັນໃດດີ? ອັນນີ້ສະຕິກເກີເນາະ. ຕົວນີ້ກໍຈະເປັນສະຕິກເກີ. ອັນນີ້ເປັນຕົວອັນຂຽນໜັງສື ແບບເວລາເຮົາຂຽນຄອມເມັນ ຫຼືຂຽນຂໍ້ຄວາມໃສ່ລຸ່ມຂອງເຮົາຫັ້ນ. ແລ້ວອັນນີ້ເຮົາໜ້າກໍຈະລອງເຮັດໃຫ້ເບິ່ງກໍໄດ້. ເຮົາກໍຈິເຂົ້າໄປຕົວອັກສອນນີ້ເລີຍ ແລ້ວກໍມີໜັງສືຂຶ້ນມາແບບນີ້ ແລ້ວເຮົາກໍຂຽນໃສ່ວ່າ ມື້ນີ້ເຮົາຈະເຮັດແກງປາເດີ ເຮັດອີ່ຫຍັງ ເຮົາກໍຂຽນໃສ່ ເຮົາກໍຂຽນໃສ່ ແຊບ ແຊບຫຼາຍ ຂຽນຖືກບໍ່ນີ້? ແຊບຫຼາຍ ແຊບຫຼາຍໆ ເຮົາກໍຂຽນໃສ່ ຂຽນໃສ່ແລ້ວເຮົາກໍ ໂຕສອງອັນນີ້ມັນຈະຊູມເຂົ້າໄດ້ ຖ້າເຮົາຢາກໃຫ້ໜັງສືນ້ອຍໃຫຍ່. ແລ້ວກະຢູ່ນີ້ຈະປ່ຽນໜັງສືໄດ້ ປ່ຽນສີໄດ້ເນາະ ສີຂາວວົງມົນຢູ່ເບື້ອງຂວາ. ສຳຄັນເຮົາຕ້ອງສັງເກດສັນຍະລັກຢູ່ເບື້ອງຂວາໃຫ້ດີໆເນາະ. ມັນກໍຈະມີ ເຮົາກໍຈິເຂົ້າໄປທີ່ ເຮົາກໍຈະໃສ່ສີຫຍັງ ໃສ່ສີແດງບໍ ສີກໍໄດ້. ດຽວມັນກໍປ່ຽນເປັນສີແດງ. ເຄື່ອນໄຫວ ຖ້າວ່າເຮົາຢາກໃຫ້ໜັງສືຂອງເຮົາມັນຂະຫຍັບ ຂະຫຍັບຂະເຫຍົາ ຢາກໃຫ້ມັນເຄື່ອນໄຫວ ເຮົາກໍຈິການເຄື່ອນໄຫວ ແລ້ວກໍການເຄື່ອນໄຫວທັງໝົດ. ມັນກໍຈະມີຫຼາຍອັນໃຫ້ເລືອກ ເຮົາກໍຈິເຂົ້າໄປແບບນີ້ ໜັງສືເຮົາກໍຈະເປັນແບບນີ້ ເລື່ອນໄປທາງຊ້າຍ ເລື່ອນໄປທາງຂວາ ຊີ້ກໍໄດ້ເນາະ. ນີ້ເຮັດງ່າຍໆ ແລ້ວເຮົາກະ ຖ້າເຮົາເລືອກຖືກໃຈແລ້ວ ເຮົາກະໝາຍຕິກໄດ້ເລີຍ ຊີ້ ແລ້ວກະເລັ່ນລົງ ເລັ່ນລົງ ເດ້ ມັນກໍອອກມາຈັ່ງຊີ້ເນາະ. ແລ້ວກະອີກອັນໜຶ່ງ ສີພື້ນຫຼັງ ແບບ ອັນນີ້ກະສາມາດໃຊ້ໄດ້ຄືກັນ ແບບຮູບເງົາໂຄງຮ່າງອີ່ຫຍັງຕ່າງໆ. ອັນນີ້ກະ ລອງໃຊ້ ລອງຮຽນ ລອງຝຶກຝົນ ແລ້ວກໍລອງໃຊ້ກັນເບິ່ງ ເພາະວ່າມັນສາມາດໃຊ້ໄດ້ທັງໝົດ. ອັນນີ້ເຮົາກໍຈະເປີດຂຶ້ນມານີ້ ສີພື້ນຫຼັງ ເຮົາຢາກໄປໃຫ້ມັນເປັນສີບົວບໍ ສີ ເຮົາກໍເລືອກ ມັນກໍຂຶ້ນມາແບບນີ້ໄດ້. ງາມບໍ່? ເຮົາກໍສາມາດຕົບແຕ່ງອີ່ຫຍັງຫຼາຍໆຢ່າງ ມັນກໍຈະງາມຂຶ້ນ. ໂອເຄ ແລ້ວເຮົາໄປອັນຕໍ່ໄປກັນເລີຍ. ຫວັງວ່າຈະເຂົ້າໃຈ ຫຼືວ່າເວົ້າໄວເກີນໄປບໍ? ມັນກໍຈະມີຫຼາຍອັນໃຫ້ເລືອກ. ໂຕນີ້ກໍຈະເປັນຕົວໝູນໜັງສືໃຫ້ມັນເປັນລ່ວງນີ້ລ່ວງນັ້ນເນາະ ແຕ່ວ່າອັນນີ້ຈະບໍ່ຈຳເປັນຕ້ອງໄດ້ໃຊ້ມັນ. ໂອເຄ ແລ້ວເຮົາກໍມາຕົວນີ້ອີກ. ຕົວນີ້ຮູບພາບເນາະ ມີເດຍ. ອັນນີ້ກໍຈະເປັນແບບ ຖ້າເຮົາຢາກເອົາຮູບເຂົ້າມາໃສ່ໜ້າປົກຂອງເຮົານີ້ ເຮົາກໍສາມາດໃສ່ໄດ້ຄືກັນ. ດຽວມາໃຫ້ເບິ່ງ ແລ້ວກໍມີເດຍຂອງເຮົາ ຕົວນີ້ ໂຕເອົາຮູບ ດຽວໜ້າຈະເຮັດໃຫ້ເບິ່ງເນາະ ຈິ້ເຂົ້າໄປໂຕມີເດຍນ້ອຍໆນີ້ ເອົາເຂົ້າມາແລ້ວເຮົາກໍເລືອກຮູບທີ່ເຮົາຈະໃສ່ເຂົ້າໄປ. ເຊັ່ນວ່າເຮົາຈະເຮັດແກງປາ ເຮົາເລືອກຮູບມາແລ້ວ ແລ້ວເຮົາເຫັນວ່າຮູບເຮົາໃຫຍ່ ເຮົາບໍ່ຕ້ອງການຂອບຂ້າງໆມັນ ເຮົາກໍສາມາດຕັດອອກໄດ້ ໂດຍທີ່ເຂົາຂຽນວ່າຄອບ ຕົວນີ້ເນາະ ຂຽນຕົວນີ້ຄອບ ແລ້ວກໍຈິ້ເຂົ້າຄອບ ແລ້ວມັນກໍຈະເປັນແບບນີ້. ເຮົາກໍຈິ້ສອງຂ້າງເຂົ້າຫາກັນ ຈິ້ແບບນີ້ເນາະ ໃຫ້ມັນນ້ອຍລົງມາກໍໄດ້ ແບບຂ້າງໆມາອັນນີ້ ເຂົ້າມາຈັ່ງຊີ້ ຫູດອອກຫູດໄປມາຈັ່ງຊີ້ກໍໄດ້. ໂອເຄ ແບບນີ້ກໍໄດ້ ມັນຈະໄດ້ສ່ຳນີ້. ແລ້ວເຮົາກໍເອົາສ່ຳນີ້ ແລ້ວກໍໝາຍຖືກວັນຕິກເລີຍ ຕິກໄດ້ເລີຍ ກໍໄດ້ອອກມາສ່ຳນີ້ແຫຼະ. ແລ້ວເຮົາກໍຫຍໍ້ພາບແບບນີ້ ແລ້ວເຮົາຢາກໃຫ້ພາບຂອງເຮົາມີການເຄື່ອນໄຫວແບບບຸບບັບບຸບບັບຊີ້ນີ້ ມີຄວາມແບບມີຄວາມໜ້າສົນໃຈຊີ້ນະ ເຮົາກໍໃສ່ການເຄື່ອນໄຫວໄດ້ເລີຍ. ຖ້າມັນໄວໄປກໍບໍ່ທັນເຫັນເນາະ ແຕ່ວ່າມັນສາມາດປັບໃຫ້ໄວໃຫ້ຊ້າໄດ້. ເຮົາບໍ່ເອົາອັນນີ້ ເຮົາກໍປ່ຽນຕົວເທິງແບບນີ້ໄດ້. ແລ້ວກໍດຽວເບິ່ງແດ່ນະ ເຮົາສາມາດໃສ່ເພງ ໃສ່ອີ່ຫຍັງຫຼາຍໆຢ່າງ. ເພງກໍເຮົາກໍຈະມາຈິ້ອອດິໂອ ເປັນກໍໄກ່ສຽງເພງນີ້ເນາະ ຈິ້ເຂົ້າໄປບ່ອນນີ້ເລີຍ ຈິ້ແບບນີ້ເລີຍ ຈິ້ເລີຍ. ແລ້ວເຮົາກໍມີເພງຂອງເຮົາ ຫຼືວ່າເຮົາບໍ່ຢາກໄດ້ເພງຂອງເຮົາ ຫຼືວ່າເຮົາຢາກໄປຊື້ຢູ່ອັນບ່ອນອື່ນລະ ເອົາບ່ອນອື່ນມາກໍໄດ້ຊີ້ນະ. ມັນກໍຈະມີຮ້ານຄ້າຢູ່ນີ້ໃຫ້ເຮົາເຂົ້າມາດາວໂຫຼດ ແລ້ວກໍຊື້ເນາະ ເບື້ອງຂວາ ສັງເກດເບື້ອງຂວາເນາະ ແລ້ວກໍຈິ້ເຂົ້າໄປຮ້ານຄ້າໄດ້ເລີຍ. ຖ້າວ່າເຮົາຢາກໄດ້ເພງ ຫຼືວ່າເອຟເຟັກອີ່ຫຍັງກໍມີ ເປີດເບິ່ງ ມັນກໍຈະມີສຽງຂຶ້ນມາ. ຖ້າວ່າເຂົາຂຽນວ່າວ່າງຢູ່ ມັນຈະບໍ່ໄດ້ເສຍເງິນ, ຖ້າວ່າຂຽນວ່າພຣີມຽມ ມັນຈະໄດ້ເສຍເງິນ. ລະໝາຍໃຫ້ເບິ່ງເດີ ຖ້າວ່າມີໜັງສືໂຕສີແດງໆຢູ່ທາງລຸ່ມ ໂຕນີ້ຈະເສຍເງິນ, ໂຕເທິງນີ້ຈະບໍ່ໄດ້ເສຍເງິນ. ໂອເຄເນາະ ເຂົ້າໃຈບໍ່? ບໍ່ເຄີຍວ່າຈະເຮັດອັນນັ້ນ ໜ້າຈະເຂົ້າໃຈຢູ່. ຖ້າວ່າໂຕໃດຂຽນວ່າພຣີມຽມຫັ້ນ ຕ້ອງໄດ້ເສຍເງິນເດີທຸກຄົນ. ຖ້າວ່າຕ້ອງດາວໂຫຼດໂຕທີ່ມັນບໍ່ມີພຣີມຽມຫັ້ນ ຈຶ່ງບໍ່ໄດ້ເສຍເງິນ ໃຊ້ຟຣີອີກ. ໂຕອື່ນໆກໍຄືກັນ ແບບເອຟເຟັກ ຫຼືວ່າສຽງເພງອີ່ຫຍັງກໍຕາມເນາະ ຫຼືວ່າອັນນີ້ຈະເປັນສະຕິກເກີ ອັນນັ້ນນຳສະຕິກເກີ ອັນນີ້ສະຕິກເກີທີ່ເຮົາຈະໃສ່ແບບຮູບໜ້າຮັກ ຟຸ້ງຟຸ້ງຟິ້ງຟຸ້ງຟິ້ງ ຈິ້ເຂົ້າໄປເລີຍນີ້. ອັນນີ້ກໍຈະເປັນໜ້າດາວໂຫຼດມາແລ້ວເນາະ ອັນນີ້ນະ ມັນກໍຈະມີແບບ ຖ້າເວລາເຮົາໃສ່ອີ່ຫຍັງ ກົດໄລໃຫ້ແດ່ ກະເລືອກເອົາມາເລີຍ ແລ້ວກະໃສ່ ຖ້າເຮົາຢາກໃສ່ອັນໃຫ້ມັນຂະຫຍັບຂະຫຍິບ ເດ ມັນກໍຈະເຟືອນຕຶກໆໆ ຊີ້ ເຮົາກໍຕິກເລີຍ ຫຼືວ່າເຮົາຢາກຈະໃສ່ ເດ ກໍໄດ້. ຖ້າວ່າເຮົາຢາກໃຫ້ໂຕນີ້ມັນແບບຫາຍໄປໄວ ເຮົາກໍຫູດໃຫ້ມັນສັ້ນລົງໄດ້ເນາະ ເພາະວ່າມັນໄລ່ຍາວໄປ ເຮົາກໍເຮັດໃຫ້ມັນສັ້ນ. ລ້ວກະຫາຍໄປ. ສ່ຳນີ້ເນາະ ງ່າຍ ເຮັດງ່າຍ. ອັນນີ້ເອຟເຟັກ ອັນນີ້ນະ ເຮົາມາເບິ່ງເອຟເຟັກກັນ. ໂຕນີ້ເອຟເຟັກ ໂຕນີ້ນະ ໂຕນີ້ຫັ້ນນະ ຍັງບໍ່ໄດ້ຊື້ ເຮົາກະເຂົ້າຮ້ານຄ້າຮັບຊື້ເພີ່ມເຕີມ ເຮົາກໍຈະຊື້ກັນເບິ່ງກ່ອນ. ໂຕນີ້ນະ ເຮົາກໍຈິເຂົ້າເລີຍ ເພາະວ່າມັນຍັງບໍ່ມີເອຟເຟັກອີ່ຫຍັງເລີຍ. ນີ້ມັນກໍຈະມີຮູບ ມີແຕ່ອັນເສຍເງິນ ບໍ່ຢາກຊື້ ມັນກໍເສຍເງິນຢູ່ເນາະ. ເຮົາກໍເລືອກເອົາອັນທີ່ມັນບໍ່ເສຍເງິນ ແລະ ຄິດວ່າເຮົາໜ້າຈະໄດ້ໃຊ້ມັນ. ປົກກະຕິກໍບໍ່ຄ່ອຍມີ ສ່ວນຫຼາຍກໍມີແຕ່ອັນເສຍເງິນແໝ ອັນທີ່ບໍ່ໄດ້ເສຍເງິນກັບບໍ່ງາມ. ສ່ວນປົກກະຕິກໍບໍ່ຄ່ອຍໄດ້ໃຊ້ເນາະ ເອຟເຟັກນີ້ນະ. ເຮົາກໍມີແຕ່ສອງສາມອັນໜຶ່ງ ເຮົາກໍເລືອກໂຕນີ້ເບິ່ງເນາະ. ໂຕນີ້ດາວໂຫຼດໄດ້ວ່າງຢູ່ ໂຕນີ້ນະ ບໍ່ໄດ້ເສຍເງິນດາວໂຫຼດ. ຕິດຕັ້ງແລ້ວ ແລ້ວເຮົາກໍອອກມາ ມັນກໍຈະມາຢູ່ນີ້ ໜ້ານີ້ເລີຍ. ເຮົາກໍລອງໃສ່ເບິ່ງ ມັນກໍຈະເປັນແບບໃດ ລອງຫຼິ້ນເບິ່ງກ່ອນ. ໂອ້ຍ ບິນຫົວ ມັນກໍຈະເປັນແບບນີ້ເນາະ ເອຟເຟັກ. ແຕ່ວ່າເຮົາບໍ່ໃສ່ ເຮົາກໍສາມາດຈິຄືນ ແລ້ວກໍລົບຢູ່ຖັງຂະຫຍະນີ້ໄດ້ເນາະ ເຮັດງ່າຍໆ. ສ່ວນຕົວນີ້ເນາະ ຈະເປັນປຸ່ມສຽງ ອັດສຽງ ເວລາທີ່ເຮົາແບບຢາກຝາກສຽງ ເຮົາບໍ່ຢາກເອົາ ບໍ່ຢາກໄດ້ສຽງໃນວິດີໂອຂອງເຮົາທີ່ເຮົາອັດມາ ແລ້ວເຮົາກະສາມາດລົບສຽງຕົວນັ້ນໄປ ແລ້ວເຮົາກະມາອັດສຽງຢູ່ນີ້ ແລ້ວກະເວົ້າໄປເລີຍກະໄດ້ເນາະ. ໂອເຄ ສຳລັບຄລິບນີ້ກະສ່ຳນີ້ກ່ອນ. ຖ້າມີອີ່ຫຍັງຂັດຂ້ອງ ຫຼືວ່າຢາກຮູ້ເພີ່ມເຕີມກະຖາມມາໄດ້ເນາະ ເພາະວ່າຖ້າໜ້າຮູ້ ແລະ ສາມາດຕອບໄດ້ ຫັ້ນນະ ກະຈະຕອບໃນຄລິບຕໍ່ໄປ. ສາມາດຂຽນຄອມເມັນໄວ້ໄດ້ຢູ່ລຸ່ມນີ້. ຖ້າບໍ່ເຂົ້າໃຈກະໃຫ້ກັບຄືນເບິ່ງຄລິບອີກຄັ້ງ ຫຼືວ່າເວົ້າໄວສອນໄວໄປ. ຖ້າວ່າຢາກຮູ້ອັນໃດກ່ຽວກັບແອັບ KineMaster ຢູ່ນີ້ ຖ້າວ່າໜ້າສາມາດຕອບໄດ້ກະຊິຕອບເນາະ. ສຳລັບຄລິບນີ້ກະຈົບສ່ຳນີ້ແຫຼະ ເພາະວ່າເຮົາກະຈະປະຢັດເວລາ ແລ້ວກະບໍ່ຢາກໃຫ້ຄລິບມັນຍາວຫຼາຍ. ຖ້າວ່າຄລິບຍາວຫຼາຍກະອາດຈະບໍ່ມີຄົນເບິ່ງຊີ້ນະ. ແລ້ວເຈີໃໝ່ຄລິບໜ້າ. ອັນຍອງ ບາຍບາຍ.